ຮອງເລຂາພັກແຂວງຈຳປາສັກ ຕ້ອນຮັບຄະນະຈັດຕັ້ງແຂວງຫົວພັນ ຢ້ຽມຢາມ ແລະ ແລກປ່ຽນບົດຮຽນວຽກງານຈັດຕັ້ງ. ໃນຕອນເຊົ້າວັນທີ 13 ພຶດສະພາ 2026 ທີ່ຫ້ອງວ່າການແຂວງຈຳປາສັກ, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງ, ແນວຄິດວຽກງານພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ພ້ອມດ້ວຍພະນັກງານຫຼັກແຫຼ່ງຂອງຄະນະຈັດຕັ້ງແຂວງຈຳປາສັກ ໄດ້ໃຫ້ກຽດຕ້ອນຮັບ ທ່ານ ອະນົງລັກ ແສງສຸລິຍາ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຫົວພັນ ພ້ອມຄະນະ ໃນໂອກາດມາຢ້ຽມຢາມພົບປະ ແລະ ເຄື່ອນໄຫວເຮັດວຽກຢູ່ແຂວງຈຳປາສັກ. ໃນໂອກາດດັ່ງກ່າວ, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ໄດ້ກ່າວຕ້ອນຮັບຄະນະຜູ້ແທນຈາກແຂວງຫົວພັນດ້ວຍຄວາມອົບອຸ່ນ ແລະ ໄດ້ນຳສະເໜີໂດຍສັງເຂບກ່ຽວກັບຈຸດພິເສດທີ່ຕັ້ງ ແລະ ທ່າແຮງຂອງແຂວງຈຳປາສັກ, ພ້ອມທັງຍົກໃຫ້ເຫັນຜົນສຳເລັດໃນການສ້າງຕັ້ງຕາແສງ ແລະ ການຈັດຕັ້ງປະຕິບັດວຽກງານຂອງພັກໃນໄລຍະຜ່ານມາ. ພ້ອມນີ້ຍັງໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງຄະນະຈັດຕັ້ງສອງແຂວງຄື ແຂວງຈຳປາສັກ ຫົວພັນ ທີ່ໄດ້ຮ່ວມມືຊ່ວຍເຫຼືອກັນຢ່າງໃກ້ຊິດ ແລະ ຄາດວ່າຈະສືບຕໍ່ປະສານງານໃຫ້ເກີດດອກອອກຜົນ ແລະ ບັນລຸຕາມຜົນສຳເລັດໃຫ້ຫຼາຍຂຶ້ນໃນອະນາຄົດ. ຂະນະດຽວກັນ, ທ່ານ ອະນົງລັກ ແສງສຸລິຍາ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຫົວພັນ ກໍໄດ້ລາຍງານໃຫ້ຮູ້ເຖິງຈຸດປະສົງຂອງການເດີນທາງມາເຄື່ອນໄຫວເຮັດວຽກຢູ່ແຂວງຈຳປາສັກໃນຄັ້ງນີ້ ເປັນການຮ່ວມກອງປະຊຸມພົບປະແລກປ່ຽນບົດຮຽນວຽກງານຈັດຕັ້ງ, ວຽກງານກໍ່ສ້າງພັກພະນັກງານ, ວຽກງານປັບປຸງກົງຈັກການຈັດຕັ້ງ ແລະ ວຽກງານຕາແສງ, ເຊິ່ງກອງປະຊຸມດັ່ງກ່າວຈະໄດ້ຈັດຂຶ້ນຢູ່ທີ່ເມືອງໂຂງ ແຂວງຈຳປາສັກ. ຈາກນັ້ນ, ທ່ານ ໄຊຍະກອນ ຫຼ້າສິນສະຫງວນ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ນຳສະເໜີໂດຍສັງເຂບ ກ່ຽວກັບຜົນການຈັດຕັ້ງປະຕິບັດໃນແຕ່ລະດ້ານຂອງຄະນະຈັດຕັ້ງແຂວງຈຳປາສັກ ເພື່ອໃຫ້ຄະນະຜູ້ແທນແຂວງຫົວພັນໄດ້ຮັບຊາບ ແລະ ນຳໄປແລກປ່ຽນບົດຮຽນຮ່ວມກັນ ເພື່ອພັດທະນາວຽກງານຈັດຕັ້ງຂອງສອງແຂວງໃຫ້ມີປະສິດທິຜົນຫຼາຍຂຶ້ນ.